ສະບາຍດີທຸກໆຄົນ, ມື້ນີ້ສາວພອນຈະພາໄປເວົ້າພາສາຈີນ 10 ຄຳງ່າຍໆ ທີ່ເຮົາມັກໃຊ້ໃນຊີວິດປະຈຳວັນ ຫຼື ໃຊ້ກັບໝູ່ທີ່ເຮົາບໍ່ເຄີຍຮູ້ຈັກກັນເລີຍ. ພາສາຈີນ ຄຳວ່າສະບາຍດີນີ້ເຮົາຈະເວົ້າແນວໃດ? ຄຳວ່າສະບາຍດີ ເຮົາກໍເວົ້າງ່າຍໆວ່າ 你好. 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 ຄືຄຳທີສອງຄື ຂໍຖາມແດ່ ເຈົ້າຊື່ຫຍັງ? 请问你叫什么名字？ ຄຳທີສາມຄື ເຈົ້າມີອາຍຸຈັກປີແລ້ວ? 你今年多大了？ ເຈົ້າມີອາຍຸຈັກປີແລ້ວ? 你今年多大了？ ຄຳທີສີ່ຄື ຢາກຮູ້ວ່າຄອບຄົວຂອງເຈົ້າມີຈັກຄົນ? 你的家有几口人？你的家有几个人？ ແລະຄຳທີຫ້າຄື ເຈົ້າມາຈາກໃສ? ເຮົາກໍສາມາດເວົ້າງ່າຍໆວ່າ 你来自哪里？ ຄຳທີຫ້າຄື ເຈົ້າແມ່ນຄົນຊົນເຜົ່າໃດ? 你是什么民族？ ເຈົ້າແມ່ນຄົນຊົນເຜົ່າໃດ? 你是什么民族？ ຂໍ້ທີຫົກ ເຈົ້າແຕ່ງງານລະບໍ່? 你已经结婚了吗？你已经结婚了吗？ ຂໍ້ທີເຈັດ ເຈົ້າເຮັດວຽກຫຍັງ? ຂໍ້ນີ້ເຮົາສາມາດເວົ້າງ່າຍໆວ່າ 你做什么工作？你做什么工作？ ແລ້ວກະຂໍ້ທີແປດ ຄວາມຝັນຂອງເຈົ້າແມ່ນຫຍັງ? 你的梦想是什么？你的梦想是什么？ ແລ້ວກະຄຳທີ 10 ຄື ຍິນດີທີ່ໄດ້ຮູ້ຈັກ. ຂໍ້ນີ້ເຮົາສາມາດເວົ້າໄດ້ຫຼາຍໆຄຳ, ແຕ່ວ່າສິ່ງທີ່ໃຊ້ ຫຼືວ່າເວົ້າໃນຊີວິດປະຈຳວັນກໍຄື 我很高兴认识你。我很高兴认识你。 ແລະຄຳສຸດທ້າຍຄື ລາກ່ອນ. ໂດຍຂໍ້ນີ້ທຸກຄົນແລະຕ້ອງໃຊ້ໃນຊີວິດປະຈຳວັນ, ເຮົາຕ້ອງເວົ້າວ່າ 再见。再见。 ມາຮອດນີ້ກໍໝົດສ່ຳນີ້. ຖ້າວ່າຜູ້ໃດມັກກໍກົດໄລ ກົດແຊ ແລ້ວກໍກົດຕິດຕາມນີ້ເດີ. ບາຍບາຍ.